ເປັນຈັ່ງໃດລູກ ມີຫຍັງເລົ່າໃຫ້ພີ່ໃຫ້ນ້ອງ ໃຫ້ທາງບໍ່ຊຽງຟັງລູກ ເປັນຈັ່ງໃດເກາະ? ຫຶ? ມີຫຍັງແບບວ່າ ມີຫຍັງໃນອົກໃນໃຈທີ່ແບບຢາກບອກບໍ່ນະ ເປັນຈັ່ງໃດ? ເອົາງົວໃຜອີກສອງໂຕນະ? ຮັບຈ້າງງົວເຂົາ. ຮັບຈ້າງງົວເຂົາເຈົ້າ. ງົວໃຜນະ? ງົວຢູ່ບ້ານອາດອນ. ງົວຢູ່ບ້ານອາດອນ. ໂດຍ. ອັນນີ້ສອງໂຕ ໂຕນີ້ ໂຕແດງນີ້ກັບໂຕນັ້ນບໍ່? ໂດຍ. ບັກເຖິກນີ້ກັບໂຕແມ່ນບໍ່ ແມ່ນບໍ່? ໂດຍ. ໂອ້. ພີ່ນ້ອງເນາະ ມື້ນີ້ມາຢູ່ທີ່ບ້ານສາມຫາ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເນາະ ກະມາຢ້ຽມຢາມທາງນ້ອງເຜິ້ງ. ແຕ່ວ່ານີ້ແຫຼະພີ່ນ້ອງ ເປີດພາບມາມື້ນີ້ກະພົບເຈີກັບນ້ອງຄົນຜູ້ນີ້ແຫຼະພີ່ນ້ອງເນາະ. ດຽວຖາມຊື່ສຽງລຽງນາມທາງນ້ອງເພິ່ນກ່ອນ ເປັນຈັ່ງໃດເນາະ ອັນນີ້. ໂອ້ ໜໍ່ໄມ້ອີກຄືເກົ່າ ມື້ນີ້ກະສອງຖົງ. ໂອ້ ຊື່ສຽງລຽງນາມແນວໃດອັນນີ້ເນາະ. ເອົາ ເອົາແຫຼະພີ່ນ້ອງເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມື້ນີ້ກະຟ້າຝົນຕົກຕັ້ງແຕ່ເຊົ້າໆ ໄຟຟ້າກະດັບ ຕອນນີ້ຈັກມາຫຼືຍັງກໍບໍ່ຮູ້ນີ້ພີ່ນ້ອງເນາະ. ແບັດໂທລະສັບກໍເລີ່ມເບິດ ເລີ່ມລະລອຍແລ້ວພີ່ນ້ອງເນາະ. ເອົາ ກະມາຮູ້ຈັກນຳກັນເນາະ. ນີ້ແຫຼະທາງນ້ອງ ຊື່ແນວໃດກໍລູກ? ນ້ອງແຊວ. ນ້ອງແຊວ. ໂດຍ. ໂອ້ ເອົາ ສະບາຍດີທາງປ້າລຸງກ່ອນລູກ. ສະບາຍດີ. ປ້າ ເນາະ ພີ່ນ້ອງເອີຍເນາະ. ໜໍ່ໄມ້ ເບິ່ງເດີ ອັນນັ້ນວ່າວນີ້ກ່ອນ. ຊິໄປຂາຍຢູ່ໃສກໍນີ້ນະ? ຂາຍຢູ່ທາງພຸ້ນ. ຂາຍຢູ່ທາງ. ໂດຍ. ໝ່ອງອັນຫ້ອຍຢູ່ໃນກະຕູບຫັ້ນບໍ່? ໂດຍ. ໂອ້ ຈັກຖົງໜໍ່ໄມ້ເຈົ້າ? ສອງຖົງ. ມີຢູ່ສອງຖົງ. ຖົງໃຫຍ່ແທ້ນີ້ເນາະ. ເພິ່ນຂາຍຖົງແນວໃດນີ້ນະ? ຖົງລະ 20 ພັນ. ຖົງລະ 20 ພັນ. ໂດຍ. ນ້ອງແຊວພີ່ນ້ອງເນາະ. ເອົາ ດຽວຈັກໜ້ອຍຈັ່ງໄປຂາຍຊະເນາະ. ດຽວມາຮູ້ຈັກກັບທາງນ້ອງເພິ່ນກ່ອນພີ່ນ້ອງ. ໂອ້ ເວົ້າດາວໄດ້ແຄ່ຄັກແທ້ນີ້ເນາະ. ອ່ະ ເບິ່ງກ່ອນເດີ. ໂອ້ຍ ໂອເຄພີ່ນ້ອງເນາະ. ເອົາ ດຽວຈັ່ງອັນນັ້ນກະ ດຽວບໍ່ຊຽງຊິຊື້ຊ່ອຍກໍໄດ້ສາລູກເດີ. ໂດຍ. ເອົາ ໄປອັນຢູ່ໂຮມພຸ້ນກໍໄດ້. ໂທ້ເນາະ ໝາກມ່ວງບໍ່ທັນໄດ້ສຸກບໍ່? ຍັງບໍ່ໄດ້ສຸກ. ຍັງບໍ່ທັນໄດ້ສຸກຢູ່. ໂດຍ. ເອົາເລີຍ ເອົາ ມານັ່ງໝ່ອງຂ້າງໆນີ້ກໍໄດ້ລູກ. ໂອ້ຍ ອ່ະ ນີ້ແຫຼະ ນັ່ງລົງກໍໄດ້. ເອົາວາງໜໍ່ໄມ້ລົງກ່ອນບາດນີ້ເນາະ. ໃຊ້ໃຫ້ເບິ່ງໜ້າເບິ່ງຕາແດ່ ຖອດໝວກອອກຢູ່ລູກ. ນ້ອງແຊວເນາະ. ຜູ້ຊຽງເຄີຍເຫັນຢູ່ ຜ່ານແບບວ່າຜ່ານໄປຜ່ານມາຢູ່ ມາເຮືອນນັ້ນນະ ທາງນ້ອງເຜິ້ງນີ້. ເຄີຍ. ອາຍຸຈັກປີແລ້ວລູກ? 11 ປີ. ອາຍຸ 11 ປີ. ໂດຍ. ໂອ້ ໂດຍ ນ້ອງເຜິ້ງເນາະ. ອັນແມ່ນ ອັນນ່າ ອັນເຈົ້າເປັນຄົນທີເທົ່າໃດແລ້ວລູກໃນຄອບຄົວ? ຈະຮອດ ຢູ່ນຳກັນຈັກຄົນ? ແປດຄົນ. ແປດຄົນ. ອໍ ຫຼາຍຄົນເຕີບອັນນີ້ເນາະ. ໂດຍ. ພໍ່ແມ່ນີ້ກໍຍັງເບິດຢູ່ບໍ່ລູກ? ໝົດ. ຍັງຢູ່ເບິດເລີຍເນາະ. ໂດຍ. ສ່ວນຫຼາຍນີ້ທາງອີ່ຫຼ້ານີ້ຢູ່ໃນອັນນີ້ນີ້ເຮັດຫຍັງແດ່ລູກ? ຊ່ວຍວຽກໃນຄອບຄົວແບບໃດແດ່ລູກ? ແລ້ວກະຖູ ໄປຕັກນ້ຳ. ໄປຕັກນ້ຳ. ໂດຍ. ກັບໄປຫາໜໍ່ໄມ້ເນາະ. ແມ່ນ. ຫາແນວຢູ່ແນວກິນມາຂາຍ. ເອີຍເນາະ ເບິ່ງໜໍ່ໄມ້ລາວກໍງາມຊ້ຳພີ່ນ້ອງ. ຂາຍແລ້ວກໍຢາກໄປໂຮງຮຽນ. ຂາຍແລ້ວຢາກໄປໂຮງຮຽນ. ໂດຍ. ເອົ້າ ເຈົ້າບໍ່ໄດ້ເຂົ້າໂຮງຮຽນບໍ່? ເຂົ້າຢູ່. ອໍ ຕອນນີ້ເຈົ້າເຂົ້າໂຮງຮຽນຢູ່. ເອົາ ເປັນຈັ່ງໃດນະ ຄືວ່າຢາກໄປໂຮງຮຽນ ເລົ່າໃຫ້ຟັງແດ່. ແບບບໍ່ມີເງິນ. ເຈົ້າຮຽນຢູ່ໃສດຽວນີ້ນະ? ຢູ່ບ້ານນາລາງພຸ້ນ. ບ້ານນາລາງ. ໂດຍ. ອໍ ລົງໄປທາງອັນບ້ານທາງນ້ອງໄຊພຸ້ນບໍ່? ໂດຍ. ລົງໄປແລ້ວຢູ່ຊ້າຍມືເນາະ. ໂດຍ. ຢູ່ບ້ານນາລາງ ຂາຍໜໍ່ໄມ້ແຫຼະ. ໄດ້ເງິນໄປໂຮງຮຽນ. ໂດຍ. ຢູ່ ປ.ຫຍັງແລ້ວລູກ? ປ.2. ຮຽນຢູ່ ປ.2. ຍັງຮ່ຳຍັງຮຽນຢູ່ ແຕ່ວ່າມື້ນີ້ນຳບໍ່ໄດ້ໄປມື້ນີ້ເນາະ. ໂດຍ. ເປັນຫຍັງຈັ່ງບໍ່ໄປລູກ? ລະບໍ່ມີນ້ຳມັນລົດນະ. ບໍ່ມີນ້ຳມັນລົດ. ໂດຍ. ອັນໄປແຕ່ເກົ່ານີ້ ອັນໃຜສະໄປສົ່ງເຈົ້າ? ພໍ່ແມ່. ພໍ່ກັບແມ່. ໂດຍ. ໂອ້ ໝົດຄັນນີ້ພີ່ນ້ອງ. ພໍ່ກັບແມ່ເນາະ. ໝົດຄັນຫຼາຍເນາະ. ທາງນ້ອງແຊວ ສະໝໍຈຸຈໍກິນຢູ່ ຊື່ແຊວບໍ່? ໂດຍ. ໝົດຫຼາຍແທ້ ເບິ່ງຍ້າຍໝ່ອງໃໝ່ລູກໄປ. ຫຍັບມາພີ້ກ່ອນກໍໄດ້ ດຽວບໍ່ເຊັງຊິຊື້ຊ່ອຍດອກ. ອ່ະ ພີ້ ມາຂອນໄມ້ພີ້ກໍໄດ້ ເອົາ. ເອົາ ນີ້ນັ່ງຂອນໄມ້ນີ້. ໄປຫາແຕ່ຈັກໂມງສາວໜໍ່ໄມ້ນີ້? ແຕ່ 7 ໂມງ. ໄປແຕ່ 7 ໂມງ. ໂດຍ. ໂອ້ ຕອນນີ້ກໍ 10 ໂມງປາຍແລ້ວເນາະ. ຈະກິນແລ້ວບໍ່ເຂົ້າ? ກິນແລ້ວ. ໄດ້ຫຍັງກິນເຂົ້າລູກ? ກິນແຈ່ວ. ກິນແຈ່ວ? ໂດຍ. ຫ້ວຍ ແຈ່ວຫຍັງຫັ້ນນະ? ອ່ະ ຫັນມາພີ້ກ່ອນກໍໄດ້ ຫາມຸມກ້ອງກ່ອນພີ່ນ້ອງ ມັນມືດ. ແຈ່ວຫຍັງລູກ? ຄັນມີໜູກໍແຈ່ວໜູ ກິນແຈ່ວ. ມີໜູກໍແຈ່ວໜູ. ໂດຍ. ໃສ່ເບິ່ງຫາ. ນຶກວ່າແຈ່ວໝາກພິກໝາກຫຍັງ ບໍ່ແມ່ນບໍ່? ຄັນບໍ່ມີອາຫານກໍແຈ່ວໜູ. ເອົ້າ ຄັນວ່າເຈົ້າໄປໂຮງຮຽນຕະຫຼອດຈັ່ງຊີ້ ຄືໜໍ່ໄມ້ນີ້ ເຈົ້າຫາເວລາໃສຈະໄປຫາລູກ? ເວລາພັກ. ເວລາພັກ. ໂດຍ. ແບບວ່າມາແຕ່ເລີກໂຮງຮຽນແລ້ວກໍໄປຫາແບບຊີ້ບໍ່? ໂດຍ. ໄດ້ເງິນມາແລ້ວ ເອົາເຮັດຫຍັງເກາະ ເຈົ້າວ່ານະ? ຢາກໄປໂຮງຮຽນ ຢາກຊື້ຂະໜົມ. ຊື້ຂະໜົມ. ບັດນີ້ອັນຂຽນອ່ານນີ້ພໍໄດ້ແລ້ວບໍ່? ໄດ້ໜ້ອຍດຽວ. ໄດ້ໜ້ອຍດຽວ. ຂຽນຊື່ຕົວເອງໄດ້ແລ້ວບໍ່? ໄດ້. ໄດ້ຢູ່. ໂດຍ. ອ່ານໄດ້ຊະ? ອ່ານກໍໄດ້ໜ້ອຍດຽວ. ອ່ານກໍໄດ້ໜ້ອຍດຽວ. ເນາະ ພີ່ນ້ອງ ຖາມໄປຖາມມາທາງນ້ອງເພິ່ນບັດຄືສຽງນີ້ເຈົ້າເວົ້າແບບນີ້ຈະບໍ່ລູກ ສະໄຕແບບນີ້ບໍ່? ໂດຍ. ແຕ່ຍັງຮ່ຳຍັງຮຽນຢູ່ເນາະ. ໂອ້ ຊິຮຽນຈົບຮອດ ປ.ໃດລູກ ມ.ໃດນີ້ນະ? ປ.5. ຮຽນຈົບຮອດ ປ.5. ໂດຍ. ໂອ້ ຕອນນີ້ກໍ ປ.2 ເນາະ. ໂດຍ. ຄອບຄົວຢູ່ນຳກັນນະ ແປດຄົນເນາະ. ໂດຍ. ເປັນຈັ່ງໃດໃນຄອບຄົວ ເຂົ້ານ້ຳຊ້ຳປາໄດ້ຢູ່ໄດ້ກິນຢູ່ ພໍຢູ່ພໍກິນຢູ່ບໍ່? ບໍ່ພໍ. ບໍ່ພໍ. ໂດຍ. ເປັນຈັ່ງໃດ ບໍ່ໄດ້ເຮັດໄຮ່ເຮັດນາບໍ່ ຄືວ່າບໍ່ພໍ? ບໍ່ໄດ້ເຮັດ. ເອົ້າ ເຮັດຫຍັງ ບໍ່ໄດ້ເຮັດຫຍັງເລີຍບໍ່? ໂດຍ. ໄຮ່ໄດ້ສະ ບໍ່ໄດ້ເຮັດບໍ່? ໂດຍ. ເອົ້າ ເຂົ້າຫາຢູ່ກິນກັນນີ້ໄດ້ຊັ້ນ? ເອື້ອຍໄປຮັບຈ້າງ. ເອື້ອຍໄປຮັບຈ້າງ. ເຈົ້າມີເອື້ອຍອີກຢູ່ບໍ່? ໂດຍ. ໂດຍ ໂດຍ. ເປັນຈັ່ງໃດລູກ ຄືອັນນັ້ນແທ້? ເວົ້າໄປເວົ້າມາກໍນ້ຳຕາຊິໄຫຼແລ້ວບັດນີ້ພີ່ນ້ອງ. ເປັນຈັ່ງໃດລູກ ມີຫຍັງເລົ່າໃຫ້ພີ່ໃຫ້ນ້ອງ ໃຫ້ທາງບໍ່ຊຽງຟັງລູກ ເປັນຈັ່ງໃດເກາະ? ຫື? ມີຫຍັງແບບວ່າ ມີຫຍັງໃນອົກໃນໃຈທີ່ແບບຢາກບອກບໍ່ນະ ເປັນຈັ່ງໃດ? ຫື? ໂອ້ຍ ເອື້ອຍ. ແນວໃດເກາະ? ເວົ້າເອື້ອຍໄປຮັບຈ້າງເຂົ້າ. ໄປຮັບຈ້າງຫາເງິນມາຊື້ເຂົ້າ. ໂດຍ. ບໍ່ ນີ້ມັນ ນ້າບ່າວຢາກຮູ້ວ່າເປັນຫຍັງເຈົ້າຄືນ້ຳຕາແບບຄືຊິໄຫຼນະ ມັນມີຫຍັງໃນທີ່ເຈົ້າຢາກເວົ້າຢູ່ບໍ່ລູກ? ບໍ່ມີເຂົ້າ. ບໍ່ມີເຂົ້າ. ເຂົ້າບໍ່ພໍກິນຊະບໍ່? ໂດຍ. ກິນອີ່ມຊຸມື້ຢູ່ບໍ່ ກິນເຂົ້າ? ໄດ້ອີ່ມ. ຮະ? ບໍ່ໄດ້ອີ່ມ. ບໍ່ໄດ້ອີ່ມ. ບັດນີ້ອັນໄປໂຮງຮ່ຳໂຮງຮຽນນີ້ນະ ສະດຸ ເປັນອຸປະກອນການຮ່ຳການຮຽນນີ້ມີຢູ່ບໍ່? ມີຢູ່. ພໍມີຢູ່ອັນນີ້ເນາະ. ໂດຍ. ບໍ່ໄດ້ມີຫຍັງອີກບໍ່ລູກ ທີ່ວ່າຊິເວົ້າໃຫ້ບໍ່ຊຽງຟັງນີ້ ຄືຮູ້ສຶກວ່າເຈົ້າເໝືອນມີຫຍັງສັກຢ່າງເດ້ນີ້ ຄືຊິຢູ່ນ້ຳຕາໄຫຼນີ້ ມັນບໍ່ແມ່ນເດ້ນີ້ພີ່ນ້ອງ. ເຈົ້າກໍເວົ້າລາວໄດ້ເນາະ? ໄດ້. ເວົ້າລາວໄດ້ເກັ່ງພີ່ນ້ອງ. ເປັນນີ້ໃດຄືຢາກໄດ້ເຂົ້າ ເອົາ ເປັນ ເລົ່າໃຫ້ຟັງແດ່. ຫຶ? ຢາກກິນ ກິນ. ຢາກໄດ້ກິນ? ໂດຍ. ແບບອັນນ່າ ທີ່ວ່າເຈົ້າວ່າເອື້ອຍເຈົ້າໄປນີ້ ເອື້ອຍເຈົ້າກໍຍັງບໍ່ທັນໄດ້ມີຄອບຄົວບໍ່? ມີ ມີຢູ່. ມີແລ້ວ. ເອົາ ຍັງຢູ່ນຳກັນຢູ່ນີ້ບໍ່ ເອື້ອຍເຈົ້າກະຢູ່ໃນຄອບຄົວນີ້ບໍ່? ໂດຍ. ກິນນີ້ແມ່ເຈົ້າບໍ່ ກິນນີ້ນະ? ໂດຍ. ເປັນຈັ່ງໃດ ອັນເວົ້າໂທດນຳ ມັນ ແມ່ເຈົ້ານີ້ເພິ່ນເຄີຍຮ້າຍເຈົ້າຢູ່ບໍ່? ເຄີຍ. ແບບເຄີຍຕີເຄີຍຫຍັງນີ້ບໍ່ລູກ? ເຄີຍ. ເປັນແບບໃດນະ? ເປັນແນວໃດເພິ່ນຈັ່ງຮ້າຍເພິ່ນຕີເອົາ? ບໍ່ຮູ້ເຂົາ. ຮະ? ມັນຕ້ອງມີເຫດຜົນໄດ໋ ລາງເທື່ອເພິ່ນຮ້າຍເພິ່ນຫຍັງຫັ້ນນະ ເປັນແນວໃດລູກ? ໄປຫາໜໍ່ໄມ້. ແນວໃດເກາະ? ແມ່ເຈົ້າຮ້າຍເຈົ້າໄດ້ເປັນແນວໃດຫັ້ນນະ? ບໍ່ໄດ້ຕີຢູ່ນະ. ແຕ່ເພິ່ນຮ້າຍຊື່ໆເນາະ. ເປັນຫຍັງ ໂດຍ ເປັນຫຍັງເພິ່ນຄືຮ້າຍເອົາ? ຈັກມັນຮ້າຍແນວໃດ. ເຈົ້າບໍ່ເຮັດຫຍັງບໍ່ ເພິ່ນຈັ່ງຮ້າຍ? ໂດຍ. ເພິ່ນຮ້າຍກໍຄືໜຶ່ງມານີ້ຢ້ານລູກບໍ່ຊ່ອຍວຽກຊ່ອຍງານ ຫຼືວ່າຢູ່ຊື່ໆ ຈັ່ງຊີ້ເນາະ ມັນກໍມີເຫດຜົນຫັ້ນແຫຼະ. ຄັນເຮັດບໍ່ຖືກກໍມັນຮ້າຍ. ເຮັດບໍ່ຖືກນະຮ້າຍ. ໂດຍ. ແຕ່ເພິ່ນກໍຢາກໃຫ້ລູກໄດ້ດີເບິດຫັ້ນແຫຼະເນາະ. ເນາະ ມື້ນີ້ບໍ່ໄດ້ໄປມື້ນີ້ເນາະ. ໂດຍ. ກໍຍັງມັກໃນການຮ່ຳການຮຽນຢູ່ລາວກໍ ພີ່ນ້ອງ. ຈັກອັນນ້ອງໄຊຢູ່ບໍ່? ເຈົ້າກໍຢູ່ບ້ານພຸ້ນ. ໂດຍ. ໂຮງຮຽນນີ້ໄປໝ່ອງດຽວກັນຫັ້ນແຫຼະ ພີ່ນ້ອງເນາະ. ໂອເຄ ໂອເຄ. ເອົາ ພີ່ນ້ອງເນາະ ນັ່ງຢູ່ເທິງເຮືອນ ຢ່າວ່າມານັ້ນເລີຍ. ອັນນີ້ງົວເຈົ້າບໍ່ຊະ ອັນນີ້ນະ? ໂດຍ. ງົວແທ້ໆ ຈັ່ງນີ້ນະບໍ່? ໂດຍ. ຮັບຈ້າງງົວເຂົາກໍມີ ລູກກໍປັນກັນ. ອັນນີ້ໄດ໋. ໂດຍ. ແຕ່ວ່າງົວນີ້ບໍ່ໄດ້ແມ່ນງົວເຈົ້າເບິດບໍ່? ງົວໝົດ. ຮະ? ງົວຂ້ອຍໝົດ. ງົວເຈົ້າເບິດເລີຍ? ໂດຍ. ໂອ້ ໂຕຕຸ້ຍແທ້ນີ້ເນາະ. ໂດຍ. ມີຈັກໂຕຂອງງົວເຈົ້າ? ມີສອງໂຕ. ມີສອງໂຕ. ໂດຍ. ເອົາງົວໃຜອີກສອງໂຕນະ? ຮັບຈ້າງງົວເຂົາ. ຮັບຈ້າງງົວເຂົາເຈົ້າ. ງົວໃຜນະ? ໂດຍ. ງົວຢູ່ບ້ານອາດອນ. ງົວຢູ່ບ້ານອາດອນ. ໂດຍ. ຄັນຊິເວົ້າກໍແບບວ່າ ລ້ຽງງົວແລ້ວເອົາລູກມາລ້ຽງແບບຊີ້ບໍ່? ໂດຍ. ເຈົ້ານະມີຢູ່ສອງໂຕເນາະ. ໂດຍ. ໃຊ່ງົວເຈົ້າມີໂຕໃດແດ່? ນີ້ ນີ້. ຫຶ? ອັນນີ້ສອງໂຕ ໂຕນີ້. ໂຕແດງນີ້ກັບໂຕນັ້ນບໍ່? ໂດຍ. ບັກເຖິກນີ້ກັບໂຕແມ່ນບໍ່ ແມ່ນບໍ່? ໂດຍ. ໂອ້ ມື້ນີ້ບໍ່ໄດ້ປ່ອຍງົວອອກໄປລ້ຽງບໍ່ມື້ນີ້? ໄປຢູ່ ຍັງບໍ່ທັນໂມງ ຮອດໂມງ. ສ່ວນຫຼາຍນີ້ໃຜເອົາໄປລ້ຽງລູກ? ອ້າຍ. ອ້າຍ. ເຈົ້າກໍເຄີຍລ້ຽງຢູ່ບໍ່ງົວກະ? ເຄີຍ. ໄປລ້ຽງຢູ່ແຖວໃດນະ? ຢູ່ເດີ່ນຈີນ. ບໍ່ ມີເລີນຢູ່ບໍ່? ໂດຍ. ເອົາເນາະ ກໍຍັງໜ້ອຍກໍຍັງມີງົວຢູ່ພີ່ນ້ອງເອີຍ. ງົວລ້ຽງຮັບຈ້າງເຂົາເຈົ້າຢູ່ເນາະ ພໍໄດ້ແຜ່ຟືນ ພໍໄດ້ອັນນີ້ ແຕ່ວ່າກໍຄືເວົ້າໃນ ເວົ້າເລື່ອງເຖິງທາງນ້ອງເພິ່ນ ພີ່ກະຍັງມັກການຮ່ຳການຮຽນຢູ່ ແຕ່ວ່າບໍ່ໄດ້ໄປມື້ນີ້ເນາະ. ບໍ່ແມ່ນຊິຢ່າເລີຍບໍ່ ຈັກບໍ່ໄດ້ໄປອີກບໍ່? ໄປ. ເອົາ ອ່ານອອກຂຽນໄດ້ກໍຈັ່ງຢຸດຈັ່ງຢ່າຫຼ້າເດີ. ໂດຍ. ຊ່ວງຊິຫາໜໍ່ໄມ້ເກັ່ງແທ້ເຈົ້ານີ້ເນາະ. ໂດຍ. ຍາມໜໍ່ໄມ້ຫຼາຍນີ້ກໍໄປຫາມາຂາຍຢູ່ບໍ່? ໄປຫາມາຂາຍ. ໂອ້ຍເນາະ ຄັນວ່າຂີ້ຝຸ່ນຂີ້ງົວ ຄັນວ່າມີໃຜຢາກມາຊື້ນີ້ ມາເອົານຳເຈົ້ານີ້ກໍໄດ້ບໍ່ນີ້ເນາະ? ບໍ່. ເພິ່ນບໍ່ຂາຍບໍ່? ໂດຍ. ເອົ້າ ຄືສົມມຸດຄືບໍ່ຊຽງຢາກມາໄດ້ ມາຊື້ນຳນີ້ ເອົາໃຫ້ໄດ້ຢູ່ບໍ່ນີ້? ຈະບໍ່ຮູ້ນຳພໍ່ແມ່. ບໍ່ໄດ້ເຄີຍຂາຍບໍ່? ໂດຍ. ເອົ້າ ສ່ວນຫຼາຍເອົາຂີ້ງົວໄປເຮັດຫຍັງຊະ ບໍ່ໄດ້ຂາຍ? ຄັນພໍ່ແມ່ໃຫ້ຂາຍກໍຂາຍ. ຄັນຂາຍກໍໄດ້. ຂາຍໄດ້ໃສ່ຜັກໃສ່ຫຍ້າເນາະ ມັນງາມເດ້ນີ້. ກໍຖືວ່າເປັນຄອບຄົວຍາດພີ່ນ້ອງກັນກັບທາງນ້ອງເຜິ້ງ ພີ່ນ້ອງເນາະ. ແຕ່ວ່ານ້ອງແຊວນີ້ກໍຄືວ່າຫັ້ນແຫຼະ ນ້ອງເພິ່ນກໍອາດຈະມີຜົມຮ້ອຍຫຍັງສັກຢ່າງ ຈັກພີ່ນ້ອງ ຖາມໄປຖາມມາກໍ ໂອ້ຍເນາະ ຄືຊິນ້ຳຕາຊຶມ. ເອົາແຫຼະເນາະ. ໜໍ່ໄມ້ກັບ ສະບາຍດີ. ດຽວໄປເອົາອັນນ່າ ອັນນັ້ນກໍຢູ່ໃນລົດບໍ່ຊຽງ ເອົາໄປເອົາໝີ່ມາໄວ້ຕົ້ມແລ້ວລູກເດີ. ໂດຍ. ໄປ ດຽວຍ່າງໄປລົດເບິ່ງກ່ອນກໍໄດ້. ໄປພີ່ນ້ອງ. ໂອເຄລູກ ບໍ່ຊຽງກໍບໍ່ມີຫຍັງ ມີແຕ່ໝີ່ແລ້ວລູກເດີ. ໂດຍ. ເອົາໄວ້ຕົ້ມກິນເນາະ. ໂດຍ. ໄປເອົາ ເອົາລະ ຈັ່ງມື້ໜ້າມື້ໃນຈັ່ງວ່າກັນເດີລູກເດີ. ໂດຍ. ເນາະ ແລ້ວຊຽງກໍຊິໄປວຽກຕໍ່ກ່ອນ. ເອົາລະພີ່ນ້ອງເນາະ ກໍຮູ້ຈັກນຳກັນເນາະ ທາງນ້ອງແຊວ ກ່ອນໜ້ານີ້ກໍຖາມທາງຫຼັງໄມທາງນ້ອງເພິ່ນຢູ່ພີ່ນ້ອງເນາະ ກໍແຕ່ວ່າເຮົາບໍ່ມີເວລາມາຖາມ. ມື້ນີ້ກໍໄດ້ຖາມພູດຄຸຍນຳກັນ ນັ່ງອັນນີ້ຢູ່ພີ່ນ້ອງ ຫາໜໍ່ໄມ້ມາຂາຍ ແຕ່ວ່າທາງນ້ອງງາມບັດຊື້ຕໍ່ພີ່ນ້ອງ ຍິນເພິ່ນວ່າເຂົາເຈົ້າຄຸຍກັນກ່ອນແຫຼະ ຊື້ຕໍ່ແລ້ວບັດນີ້ໄປຂາຍໃຫ້ກຳໄລຕໍ່ບໍ່ ຫຼືວ່າແນວໃດແດ່ເນາະ. ເອົາ ວ່າກັນພີ່ນ້ອງ ການຄ້າການຂາຍ. ເອົາ ຫັ້ນແຫຼະເນາະ ມີແຕ່ວ່າຄລິບນີ້ກໍຊິໄດ້ລ່ຳລາອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ດຽວພົບເຈີກັນໃນຄລິບໜ້າເນາະພີ່ນ້ອງເນາະ. ຖາມໄປຖາມມານ້ຳຕາຊຶມກຶມໃນ ທາງນ້ອງແຊວກໍອາດຈະມີຫຍັງສັກຢ່າງແຫຼະ ທາງນ້ອງເພິ່ນນະພີ່ນ້ອງ ທຳໃຫ້ນ້ຳຕາຊຶມອອກ ແຕ່ວ່ານ້ອງເພິ່ນບໍ່ກ້າເວົ້າເນາະພີ່ນ້ອງເນາະ. ໄປ ຫັ້ນແຫຼະພີ່ນ້ອງເນາະ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.